ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາປະຊາຊົນແຂວງຫົວພັນ ຊຸດທີ 4 ໄດ້ສຳເລັດລົງຢ່າງເປັນທາງການ ໃນວັນທີ 8 ທັນວາ 2025 ນີ້ ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງ, ໂດຍພາຍໃຕ້ການເປັນປະທານຂອງທ່ານ ຂວັນປະພັນ ເລືອງສີຈັນທອງ ປະທານສະພາປະຊາຊົນແຂວງຫົວພັນ, ເປັນກຽດເຂົ້າຮ່ວມຂອງທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ, ມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ສະມາຊິກສະພາປະຊາຊົນ, ຕາງໜ້າອົງການຈັດຕັ້ງພາກລັດ ພ້ອມດ້ວຍນັກທຸລະກິດເຂົ້າຮ່ວມ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາປະຊາຊົນແຂວງຫົວພັນຊຸດທີ 4 ໄດ້ດຳເນີນດ້ວຍບັນຍາກາດເຄັ່ງຮ້ອນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນອັນເລິກເຊິ່ງ. ກອງປະຊຸມໄດ້ພິຈາລະນາຮັບຮອງເອົາບັນຫາສຳຄັນເປັນຕົ້ນ ພິຈາລະນາຕົກລົງໃຫ້ທ່ານ ຄຳແພງ ໄຊສົມແພງ ເຈົ້າແຂວງແຂວງຫົວພັນ ເຂົ້າຮັບອຸດໜູນບຳນານ, ຄົ້ນຄວ້າພິຈາລະນາຮັບຮອງເອົາ ການສະເໜີແຕ່ງຕັ້ງປະທານຄະນະກຳມະການປົກຄອງແຂວງຫົວພັນ ແລະ ຄະນະກຳມະການປົກຄອງແຂວງສາມທ່ານ ຄື ທ່ານ ພອນສຸກ ອິນທະວົງ ເປັນປະທານຄະນະກຳມະການປົກຄອງແຂວງ, ທ່ານ ນາງ ລອງຄຳ ພອນມີໄຊ ເປັນຮອງປະທານຄະນະກຳມະການປົກຄອງແຂວງ, ຊີ້ນຳຂົງເຂດວັດທະນະທຳສັງຄົມ ແລະ ທ່ານ ບຸນວິໄສ ກົງປາລີ ເປັນຮອງປະທານຄະນະກຳມະການປົກຄອງແຂວງ, ຊີ້ນຳຂົງເຂດເສດຖະກິດ, ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງຄະນະກຳມະການປົກຄອງແຂວງ ຄື ພົນຈັດຕະວາ ຄຳເມືອງ ໂຄດວົງຄູນ ເປັນຫົວໜ້າການທະຫານກອງບັນຊາການທະຫານແຂວງ, ພົນຈັດຕະວາ ເພັດສອນ ອິນສຸພັນ ເປັນຫົວໜ້າກອງບັນຊາການ ປກສ ແຂວງ, ທ່ານ ຫົງທອງ ຈັນທາຈິດ ເປັນເລຂາພັກເມືອງຊຳເໜືອ, ທ່ານ ນາງ ສວຍເພັດ ທອງສົມບັດ ເປັນຮອງປະທານສະພາປະຊາຊົນແຂວງ, ທ່ານ ສົມສັກ ດອນຈານິດ ເປັນຫົວໜ້າຫ້ອງວ່າການແຂວງ, ທ່ານ ຄຳຟອງ ກົວມີໄຊ ເປັນເລຂາພັກເມືອງສົບເບົາ, ທ່ານ ຄວັນທອງ ມະນີວອນ ເປັນຫົວໜ້າພະແນກການເງິນແຂວງ, ທ່ານ ວົງໄຊ ຍະສິງທອນ ເປັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ວົງເພັດ ບຸນມະນີ ເປັນເລຂາພັກເມືອງວຽງໄຊ, ທ່ານ ໄຊຍະແສງ ຊົງຍົງຢາ ເປັນຫົວໜ້າພະແນກແຮງງານ ແລະ ສະຫວັດດີການແຂວງ, ທ່ານ ທອງສຸກ ສົມພາວັນ ເປັນຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານ ໃຈເພັດ ເຮືອງຖາວອນ ເປັນຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ອຳຈະເລີນ ສອນທະວີໄຊ ເປັນຫົວໜ້າພະແນກສາທາລະນະສຸກແຂວງ, ທ່ານ ແສງສຸວັນ ວົງຄຳ ເປັນຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ທ່ານ ວົງໄຊ ຄຳດີ ເປັນຫົວໜ້າພະແນກເຕັກໂນໂລຢີ ແລະ ສື່ສານ, ທ່ານ ບຸນລວຍ ສຸດທິວົງ ເປັນຫົວໜ້າພະແນກການຕ່າງປະເທດ, ທ່ານ ນາງ ພູເຮືອງ ພົມມະວັນ ເປັນຫົວໜ້າພະແນກຍຸຕິທຳ, ທ່ານ ດາວອນ ວົງລໍຄຳ ເປັນຫົວໜ້າພະແນກໂຍທາທິການ ແລະ ຂົນສົ່ງ, ທ່ານ ສໍສະຫວັນ ບານຄຳມີ ເປັນປະທານກຳມາທິການເສດຖະກິດການເງິນ ສະພາປະຊາຊົນແຂວງ, ທ່ານ ພັນທະກອນ ບຸນມີໄຊ ເປັນຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ພິຈາລະນາຮັບຮອງເອົາທ່ານ ອ່ອນພັນ ທອງທິດາ ເປັນປະທານອົງການກວດກາລັດ, ທັງເປັນຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ທ່ານ ອະນຸເດດ ສີຄຳໄຊ ເປັນປະທານສານປະຊາຊົນແຂວງ ແລະ ທ່ານ ດາວເພັດ ພົມສຸວັນ ເປັນຫົວໜ້າອົງການໄອຍະການປະຊາຊົນແຂວງ. ຈົ່ງໝັ້ນຍືນຍາວ ຄູ່ຊາດລາວຊົ່ວກາລະນານ ພາຊາດກ້າວໄປ ສູ່ຫຼັກໄຊແຫ່ງຄວາມສຸກສັນ ປວງຊົນຄົນລາວເຊື່ອໝັ້ນ ຈັບມືກັນເດີນຕາມພັກເຮົາ ປວງຊົນຄົນລາວເຊື່ອໝັ້ນ ຈັບມືກັນ.